າຍດີ. ເປັນແນວໃດເນາະ ເຫັນແນວນີ້ແລ້ວເປັນແນວໃດນີ້? ໂອ້ຍ ທັນສະໄໝແລ້ວເນາະ. ທັນສະໄໝເນາະ. ແມ່ນ. ຂະໜາດຍ່າງ ບໍ່ເຄີຍເຫັນຈັກເທື່ອເດ້ນີ້ ສະກາຍວອກມີບັນໄດເລື່ອນນີ້ ກຳລັງເຫັນຄັ້ງແລກເດ້ນີ້. ນີ້. ປ້າໂທ້ ເພິ່ນສ້າງຍິ່ງຄັກອີ່ຫຼີເນາະ ປະເທດໄທ. ແມ່ນ ແບບສະດວກສະບາຍ ບໍ່ຕ້ອງຍ່າງເນາະ. ໂອ້ຍ ບໍ່ຕ້ອງເມື່ອຍ. ນີ້ເບິ່ງເອົານີ້. ໂອ້ ສຸດຍອດ ສຸດຍອດ ປະເທດໄທ. ຍັງມີອີກເດ້. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວ ແລ້ວກໍກາບສະຫວັດດີພີ່ນ້ອງທາງຝັ່ງໄທເດີຄັບເດີ. ມື້ນີ້ພົບພໍ້ກັບບ່າວສົມໝາຍເນາະພີ່ນ້ອງ. ບ່າວສົມໝາຍກໍມາຖ່າຍບັນຍາກາດໃຫ້ເບິ່ງຢູ່ວ່າ ສວນຈະຕຸຈັກເນາະພີ່ນ້ອງເນາະ ຫຼືວ່າສະຖານີລົດໄຟຟ້າເນາະ ບາງຊື່ເນາະ ສວນຈະຕຸຈັກນີ້ແຫຼະພີ່ນ້ອງ. ນີ້ສາຍສີຂຽວເນາະພີ່ນ້ອງເນາະ. ນີ້ກໍຈັ່ງຫຼັງຈາກທີ່ວ່າຈົບເຫດການທີ່ວ່າການຫຼິ້ນສົງການເນາະ ຫຼິ້ນນ້ຳ ຫຼິ້ນເທດສະການສົງການໄທເນາະພີ່ນ້ອງ ກໍຈົບສິ້ນໄປແລ້ວ ແຕ່ມາໃຊ້ຊີວິດປົກກະຕິຄືເກົ່າເນາະພີ່ນ້ອງເນາະ. ຖະໜົນຫົນທາງບ້ານເພິ່ນສະອາດເດ້ພີ່ນ້ອງ ບໍ່ມີແປ້ງມີຫຍັງເດ້ພີ່ນ້ອງເອີຍ. ເບິ່ງໂນນນີ້ ນີ້ໆ ເບິ່ງເອົາເດີນີ້. ແລ້ວບ່າວສົມໝາຍຊິພາມາເບິ່ງເນາະວ່າ ປ້າ ນີ້ ສະກາຍວອກນີ້ເນາະ ເຫັນບໍ່ພີ່ນ້ອງນີ້. ຕຶກນີ້ເປັນຕຶກທີ່ວ່າແບບຢູ່ໃກ້ໆທີ່ວ່າຕຶກ ສຕງ ເນາະພີ່ນ້ອງເນາະ ທີ່ວ່າຕຶກຖະຫຼົ່ມຫັ້ນເນາະ ແຕ່ວ່າຍັງບໍ່ເຮັດໃຫ້ສັ່ນສະເທືອນເດ້ພີ່ນ້ອງ. ເບິ່ງເອົານີ້ ຍັງບໍ່ເຮັດໃຫ້ສັ່ນສະເທືອນເນາະ ທີ່ວ່າແຜ່ນດິນໄຫວໃນຄັ້ງນັ້ນ ຍັງຢູ່ໄດ້ເທົ່າມື້ນີ້ເນາະ. ແລະນີ້ກໍຄືຖະໜົນຢູ່ແຖວສວນຈະຕຸຈັກເນາະພີ່ນ້ອງເນາະ. ນີ້ ສວຍງາມພີ່ນ້ອງເອີຍນີ້. ດຽວບ່າວສົມໝາຍຊິພາມາເບິ່ງເນາະພີ່ນ້ອງວ່າ ມີຮອດແມ້ແຕ່ສະກາຍວອກເພິ່ນນີ້ ເບິ່ງດູ ເພິ່ນລົງທຶນເຮັດຈັກຊິວ່າສ່ຳໃດເນາະພີ່ນ້ອງ. ເອົາເຫຼັກ ມີແຕ່ເຫຼັກໃຫຍ່ໆ ເຮັດຢູ່ສະພານຕົງກາງແບບຄົນຍ່າງນີ້ເນາະພີ່ນ້ອງ. ป๊າດໂທ້ ເວລາເປີດເວລາປິດກໍຊິປະມານນີ້ແຫຼະເນາະພີ່ນ້ອງເນາະ. ເພິ່ນຊິປິດໃຫ້ແບບວ່າຍ່າງທ່ອງທ່ຽວ ແລ້ວບ່າວສົມໝາຍຊິພາຍ່າງມາເບິ່ງຂ້າງໃນເລີຍເນາະພີ່ນ້ອງ. ໄປ ໂອ້ໂຫ ພີ່ນ້ອງ ອະລັງການຂະໜາດເລີຍ. ເບິ່ງ ນີ້ເນາະ ນີ້ຄືສະກາຍວອກປະເທດໄທເນາະພີ່ນ້ອງ ຫຼືວ່າຖະໜົນຄົນຍ່າງຢູ່ທາງລອຍຟ້າເນາະ ກໍວ່າແມ່ນເນາະພີ່ນ້ອງ. ແຕ່ສິ່ງທີ່ວ່າມະຫັດສະຈັນກວ່າຫັ້ນເນາະ ມີທາງເລື່ອນພີ່ນ້ອງ ເບິ່ງແດ່ນີ້ ສ່ຳບັນໄດເລື່ອນເນາະ ເພິ່ນເຮັດ. ປາດໂທ້ ພີ່ນ້ອງເອີຍ ເບິ່ງເອົາ ເບິ່ງເອົານີ້ນະ ນີ້ ນີ້ຄືທາງເລື່ອນເດ້ພີ່ນ້ອງ ນີ້ ປາດ ເບິ່ງເອົານີ້ ບໍ່ຕ້ອງຍ່າງເນາະພີ່ນ້ອງເນາະ ແບບຢືນຢູ່ຊື່ໆ ແລ້ວກໍໃຫ້ເພິ່ນໄຫຼໄປເອງເນາະ. ນີ້ຄືທາງຍ່າງຂອງສະກາຍວອກ ຫຼືວ່າປະເທດໄທນີ້ເນາະ. ມື້ນີ້ເຮົາກໍມາກັບຜູ້ບ່າວເພິ່ນເນາະ. ສະບາຍດີ. ສະບາຍດີ. ເປັນແນວໃດເນາະ ເຫັນແນວນີ້ແລ້ວເປັນແນວໃດນີ້? ໂອ້ຍ ທັນສະໄໝແລ້ວເນາະ. ທັນສະໄໝເນາະ. ແມ່ນ. ຂະໜາດຍ່າງ ບໍ່ເຄີຍເຫັນຈັກເທື່ອເດ້ນີ້ ສະກາຍວອກມີບັນໄດເລື່ອນນີ້ ກຳລັງເຫັນຄັ້ງແລກເດ້ນີ້. ນີ້. ປ້າດໂທ້ ເພິ່ນສ້າງຍິ່ງຄັກອີ່ຫຼີເນາະ ປະເທດໄທ. ແມ່ນ ແບບສະດວກສະບາຍ ບໍ່ຕ້ອງຍ່າງເນາະ. ໂອ້ຍ ບໍ່ຕ້ອງເມື່ອຍ. ນີ້ເບິ່ງເອົານີ້. ໂອ້ ສຸດຍອດ ສຸດຍອດ ປະເທດໄທ. ຍັງມີອີກໄດ໋ບ່ອນໜຶ່ງພຸ້ນນີ້ນະ. ນີ້ ເບິ່ງນີ້ ຍັງມີອີກນີ້. ສະບາຍເລີຍເນາະ. ສະບາຍ ສະບາຍ. ບໍ່ຕ້ອງຍ່າງ ບໍ່ຕ້ອງຫຍັງ ບໍ່ຕ້ອງຍ່າງ. ໂອ້ ສະບາຍມາກ ຊົມວິວສວນງາມ ນີ້ພີ່ນ້ອງ. ນີ້ຄືພາບບັນຍາກາດຍາມທ່ຽງໆເນາະພີ່ນ້ອງເນາະ ຢູ່ທີ່ສວນຈະຕຸຈັກເນາະພີ່ນ້ອງ. ອັນນີ້ກໍຈະເປັນບໍລິເວນສວນເນາະ ໄປຕົງນັ້ນກໍຈະເປັນແບບວ່າຕຶກ ສຕງ ເນາະພີ່ນ້ອງເນາະ ບ່ອນນັ້ນເນາະ ບ່ອນທີ່ວ່າຕຶກຖະຫຼົ່ມເນາະພີ່ນ້ອງ. ອັນນີ້ກໍຄືເຮົາຢູ່ແຖ ຖວສວນຈະຕຸຈັກ ບ່ອນອອກກຳລັງກາຍ ແບບວ່ານັ່ງພັກຜ່ອນ ນັ່ງຫຼິ້ນເນາະ ຍ່າງຫຼິ້ນ. ນີ້ ມື້ນີ້ກໍມາກັບຢູທູບເບີເພິ່ນຄືກັນເນາະ ບ່າວໄຊພາເລາະເນາະ ພີ່ນ້ອງເນາະ. ໂອ້ໂຫ ເພິ່ນມາຫາໄກເດ້ ເພິ່ນກໍຢູ່ແຖວພຸ້ນແຫຼະ ບາງຫວ້າພຸ້ນເດ້ ພີ່ນ້ອງເອີຍ. ເພິ່ນມາຫາບ່າວສົມໝາຍເນາະ. ອໍ ອະລັງການພີ່ນ້ອງເອີຍ ສະກາຍວອກປະເທດໄທ. ດຽວບ່າວສົມໝາຍຊິໃຫ້ເບິ່ງໂຊນໄປຂ້າງລ່າງນີ້ເນາະພີ່ນ້ອງ. ພຸ້ນ ຍາວໄປເຖິງຮອດພຸ້ນເດ້ພີ່ນ້ອງ. ນີ້ ແລ້ວເບິ່ງໂຊນນີ້ໄປເດີພີ່ນ້ອງເດີ ວ່າຄວາມສວຍຄວາມງາມສ່ຳໃດເນາະພີ່ນ້ອງ. ປ້າ ສວຍງາມຂະໜາດນີ້ເລີຍພີ່ນ້ອງເອີຍ. ນີ້ ລົດເມ ຫຼືວ່າລົດປະຈຳສາຍທາງເນາະ ເພິ່ນກໍຊິມີຫຼາຍໆປະເພດເນາະ ໃຫ້ບໍລິການເນາະພີ່ນ້ອງເນາະ. ແລ້ວກໍບ່າວສົມໝາຍໄປໄດ້ຍິນຄຳໜຶ່ງມາເນາະວ່າ ປະເທດໄທມີລົດແບບວ່າ ລົດເມແບບໄຟຟ້າມີບໍ່ວະ? ນີ້ເນາະພີ່ນ້ອງເນາະ ເບິ່ງເອົາເດີນີ້. ນີ້ຄືໃຊ້ພະລັງງານໄຟຟ້າເນາະ ນີ້ໆ ອັນນີ້ກໍໃຊ້ພະລັງງານໄຟຟ້າ. ນີ້ ເບິ່ງແຫຼະ ລົດເມບ້ານເພິ່ນນີ້. ໂອ້ໂຫ ນີ້ພີ່ນ້ອງເອີຍ ນີ້ໆໆ ມີຫຼາກຫຼາຍຄັນ ຫຼາຍໆສີເນາະ ຫຼາຍໆປະເພດໃຫ້ໃຊ້ບໍລິການ. ສ່ວນອັນສີເຫຼືອງໆນີ້ກໍຄືເປັນແທັກຊີເນາະພີ່ນ້ອງ. ຜູ້ໃດຢາກໄປດ່ວນໄປໄວກໍຕ້ອງລຽກໃຊ້ແທັກຊີ. ນີ້ຄືສາຍ 1 ສາຍ 2 ເນາະ ນີ້ 48 ນີ້ເນາະ 122 ນີ້. ອັນນີ້ກໍພະລັງງານໄຟຟ້າເບິດ ພີ່ນ້ອງເອີຍ. ນີ້ບ້ານເພິ່ນ ປະເທດເພິ່ນທັນສະໄໝ ຫຼືຄວາມສວຍຄວາມງາມ. ແລະລົດຕູ້ກໍມີໃຫ້ບໍລິການເນາະ ຢາກໄປໃສໄປໃສໄປໃສເນາະພີ່ນ້ອງ. ແລ້ວກໍຈະມີໂຊນລົດຕູ້ຢູ່ບ່ອນທີ່ວ່າຫຼັງໝໍຊິດເນາະ ຫຼັງນີ້ເນາະ ອັນນີ້ສວນຈະຕຸຈັກນີ້ກໍມີເນາະ. ອັນນີ້ກໍເຮົາຢາກໄປໃສກໍໄປຖາມເພິ່ນ ເພິ່ນກໍມີບອກເບິດເນາະ ໄປໃສໄປໃສເນາະ. ຕ່າງຈັງຫວັດກໍມີ ຊົນບຸລີ ພັດທະຍາກໍມີເບິດແຫຼະນີ້ ຢູ່ແຖວນີ້. ສວຍງາມ. ອັນນີ້ເປັນຕຶກເນາະພີ່ນ້ອງເນາະ ຕຶກອີ່ສັງເນາະນີ້ພີ່ນ້ອງເນາະ. ປັ່ນຍາວອາກາດພີ່ນ້ອງເອີຍ ນີ້ເບິ່ງດູ. ເອົາ ຜູ້ໃດມັກຄລິບນີ້ກໍກົດໄລກົດແຊບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງ. ບໍ່ວ່າພີ່ນ້ອງຢູ່ຝັ່ງລາວຝັ່ງໄທເນາະ ຂໍຂອບມຸກຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍເນາະ. ບ່າວສົມໝາຍກໍຂອບມຸກຂອບໃຈ ບໍ່ວ່າພີ່ນ້ອງທາງໃກ້ທາງໄກເນາະ ຂໍຂອບມຸກຂອບໃຈຫຼາຍໆເດີພີ່ນ້ອງເອີຍ. ຂໍກ່າວຄຳວ່າ ສະຫວັດດີ ແລະ ສະບາຍດີຄັບຜົມ.